ສອງອົງການໄອຍະການສູງສຸດລາວ ແລະ ຣັດເຊຍ ໄດ້ເພີ່ມທະວີການຮ່ວມມືວຽກງານໄອຍະການໃນອະນາຄົດ. ໃນຕອນເຊົ້າວັນທີ 28 ພຶດສະພາ 2025 ນີ້, ທ່ານ ໄຊຊະນະ ໂຄດພູທອນ ຫົວໜ້າອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ພົບປະກັບທ່ານ ອີກໍ ກຣາຟໂນບ ຫົວໜ້າອົງການໄອຍະການສູງສຸດແຫ່ງສະຫະພັນຣັດເຊຍ ໃນໂອກາດທີ່ທ່ານໄດ້ນຳຄະນະຜູ້ແທນຂັ້ນສູງແຫ່ງສະຫະພັນຣັດເຊຍ ເດີນທາງມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ ແຕ່ວັນທີ 27 ຫາ 29 ພຶດສະພາ 2025 ນີ້. ໃນການພົບປະສອງຝ່າຍ, ຄະນະຜູ້ແທນສອງອົງການໄອຍະການສູງສຸດສາທາລະນະລັດປະຊາທິປະໄຕປະຊາຊົນລາວ, ສະຫະພັນຣັດເຊຍ ໄດ້ປຶກສາຫາລື ແລະ ແລກປ່ຽນບົດຮຽນກ່ຽວກັບວຽກງານໄອຍະການ, ການທົບທວນຄືນໝາກຜົນການຮ່ວມມືໃນໄລຍະຜ່ານມາ ແລະ ວາງທິດທາງຕໍ່ໜ້າ ເພື່ອຍົກລະດັບສາຍພົວພັນຮ່ວມມືຂອງສອງອົງການໄອຍະການ ໃຫ້ນັບມື້ເຂົ້າສູ່ລວງເລິກ, ມີປະສິດທິພາບ ແລະ ເກີດດອກອອກຜົນຕົວຈິງໃນອະນາຄົດ. ສອງປະເທດພວກເຮົາແມ່ນຄູ່ຮ່ວມຍຸດທະສາດຮອບດ້ານ ແລະ ໄດ້ມີການສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນຕະຫຼອດມາ, ບໍ່ວ່າໃນໄລຍະແຫ່ງການຕໍ່ສູ້ປົດປ່ອຍຊາດ, ກໍຄືໄລຍະການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ສິ່ງນີ້ເປັນພື້ນຖານອັນໜັກແໜ້ນທີ່ສຸດໃຫ້ແກ່ການຮ່ວມມືໃນທຸກຂົງເຂດ, ລວມທັງການຮ່ວມມືໃນຂົງເຂດຍຸຕິທຳ ແລະ ວຽກງານໄອຍະການ. ການຮ່ວມມືລະຫວ່າງອົງການໄອຍະການປະຊາຊົນຂອງສອງປະເທດພວກເຮົາ ກໍໄດ້ຮັບການເພີ່ມທະວີຂຶ້ນຢ່າງຕໍ່ເນື່ອງ, ໂດຍສະເພາະແມ່ນພາຍຫຼັງການລົງນາມບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືໃນປີ 2023 ແລະ 2024 ທີ່ຜ່ານມາ, ດ້ວຍການຊີ້ນຳນຳພາຈາກການນຳຂອງສອງປະເທດ ແລະ ການນຳພາໂດຍກົງຂອງອົງການໄອຍະການສູງສຸດຂອງສອງປະເທດ. ການຮ່ວມມືຂອງສອງໄອຍະການຈະຍິ່ງແໜ້ນແຟ້ນ ແລະ ເຂົ້າສູ່ລວງເລິກກວ່າເກົ່າ. ບົນຈິດໃຈແຫ່ງສາຍພົວພັນອັນດີງາມ ແລະ ເພື່ອສືບຕໍ່ເສີມຂະຫຍາຍການຮ່ວມມືລະຫວ່າງສອງອົງການໄອຍະການໃຫ້ມີບາດກ້າວໃໝ່, ໂດຍຕ່າງຝ່າຍຕ່າງມີຄວາມເພິ່ງພໍໃຈໃນການສືບຕໍ່ແລກປ່ຽນຄະນະຜູ້ແທນຂອງສອງຝ່າຍ, ໂດຍສະເພາະແມ່ນການຢ້ຽມຢາມ ແລະ ແລກປ່ຽນບົດຮຽນຂອງຄະນະຜູ້ແທນຂັ້ນສູງຂອງສອງປະເທດ ແລະ ການແລກປ່ຽນບົດຮຽນທາງດ້ານວິຊາການກ່ຽວກັບວຽກງານໄອຍະການ ເພື່ອຮັດແໜ້ນສາຍພົວພັນຮ່ວມມືເຊິ່ງກັນແລະກັນ ລະຫວ່າງສອງອົງການໄອຍະການສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຫະພັນຣັດເຊຍ ກ້າວສູ່ລວງເລິກຢ່າງຮອບດ້ານ ຕາມເງື່ອນໄຂທີ່ເໝາະສົມ, ຈັດກິດຈະກຳແລກປ່ຽນຄວາມຮູ້ທາງດ້ານວິຊາສະເພາະ ໂດຍການຈັດການສົນທະນາ ຫຼື ຝຶກອົບຮົມທາງໄກ ໃນຫົວຂໍ້ທີ່ມີຄວາມສົນໃຈຮ່ວມກັນ ເຊັ່ນ ການຕ້ານອາຊະຍາກຳຂ້າມຊາດທີ່ມີການຈັດຕັ້ງ, ການຮ່ວມມືລະຫວ່າງປະເທດທາງອາຍາ, ການຕ້ານອາຊະຍາກຳຢາເສບຕິດ, ການປົກປ້ອງສິດທິເດັກ ແລະ ອື່ນໆ, ແລກປ່ຽນຂໍ້ມູນຂ່າວສານ ແລະ ເອກະສານທາງວິຊາການ ເປັນຕົ້ນ, ແລກປ່ຽນຂໍ້ມູນກ່ຽວກັບກົດໝາຍ, ນິຕິກຳ ແລະ ສິ່ງພິມວາລະສານຕ່າງໆ ທີ່ກ່ຽວຂ້ອງກັບວຽກງານໄອຍະການ ແລະ ການຮ່ວມມືໃນລະດັບທ້ອງຖິ່ນ. ໃນອະນາຄົດ, ຫາກມີເງື່ອນໄຂ, ອາດຈະພິຈາລະນາຈັດກິດຈະກຳແລກປ່ຽນບົດຮຽນລະຫວ່າງອົງການໄອຍະການປະຊາຊົນໃນລະດັບທ້ອງຖິ່ນຂອງສອງປະເທດ, ເຊິ່ງອາດຈະຈັດຜ່ານລະບົບທາງໄກ ຫຼື ຮູບແບບອື່ນໆທີ່ເໝາະສົມ.